ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ຊິມາເວົ້າເລື່ອງເພື່ອນບ້ານເນາະທຸກຄົນ. ເພື່ອນບ້ານເພິ່ນມາເຄມປະເທດໄທ ເພິ່ນເວົ້າວ່າປະເທດໄທ ນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍກັບປະເທດເພິ່ນເນາະ. ເຊິ່ງເພິ່ນກະໄປເອົາຮູບ ຮູບນັ້ນກະຄືຖ່າຍຈາກປະເທດໄທເນາະ ພໍ່ແມ່ພີ່ນ້ອງ, ຖ່າຍຈາກງານສົງການປະເທດໄທ. ຂະເໝນວ່າ ປະເທດເຈົ້າຂອງນັກທ່ອງທ່ຽວມາທ່ຽວເປັນແສນ ເຂົາວ່າ, ແຕ່ວ່າໄປກອບຮູບ ກອບຮູບຈາກໄອ້ຄົນທີ່ມາທ່ຽວໃນສີລົມນະເນາະທຸກຄົນ, ໄປໂພສແລ້ວກໍໄປໃສ່ທຸງຊາດເຈົ້າຂອງ ບອກວ່າເປັນຂອງປະເທດຕົວເອງ. ແຕ່ວ່າປະເທດຂະເໝນບໍ່ມີລົດໄຟຟ້າເນາະ, ປ້າຍໂຄສະນອກໂຄສະນາເຕັມຢູ່. ມີແຕ່ໜ້າຕາຄົນໄທເນາະ, ເບິ່ງການແຕ່ງໂຕກໍຮູ້ແລ້ວເນາະ, ຄົນໄທເພິ່ນແຕ່ງໂຕແບບໃດ ຫຼືວ່ານັກທ່ອງທ່ຽວເພິ່ນມາທ່ຽວຢູ່ໄທ ເພິ່ນຊິແຕ່ງໂຕແບບໃດ ເຮົາກໍເບິ່ງອອກເນາະ ພໍ່ແມ່ພີ່ນ້ອງ. ຄືເບິ່ງແປັບໆນີ້ຈະຮູ້ເລີຍເນາະທຸກຄົນ, ເພາະວ່າຄົນໄທຊິແຕ່ງໂຕ ການແຕ່ງໂຕກໍຊິດູດີດູແພງເນາະ, ແຕກຕ່າງກັບປະເທດເພື່ອນບ້ານເນາະທຸກຄົນ. ອັນນີ້ບໍ່ໄດ້ດ້ອຍຄ່າປະເທດເພື່ອນບ້ານເດີ, ກໍເວົ້າຕາມແບບຄວາມເປັນຈິງເນາະ ພໍ່ແມ່ພີ່ນ້ອງ. ແລ້ວກໍມີຫຼາຍໆຢ່າງ ເພິ່ນເວົ້າວ່າປະເທດໄທນີ້ສູ້ເພິ່ນບໍ່ໄດ້ເນາະ. ຄິດໄດ້ຈັ່ງໃດທຸກຄົນເອີຍ? ແມ້ແຕ່ຕ່າງຊາດນະ ກໍຍັງຫຼັ່ງໄຫຼມາທ່ຽວປະເທດໄທເນາະ ເປັນແສນເປັນລ້ານເນາະ. ຊຶ່ງການຈັດສົງການນີ້ໄດ້ຍິນຂ່າວວ່າ ປະເທດຂະເໝນນີ້ຈັດກ່ອນປະເທດໄທອີກໃດ໋ທຸກຄົນ, ເພິ່ນຊິມາແຂ່ງປະເທດໄທ. ປີ 2025 ນີ້ ຂະເໝນຕັ້ງໃຈຊິແຂ່ງປະເທດໄທວ່າຈັດກ່ອນ ແລະ ຄິດວ່າຊິຮຽກຮ້ອງນັກທ່ອງທ່ຽວມາທ່ຽວປະເທດໄທໃຫ້ໜ້ອຍກວ່າປະເທດເພິ່ນ. ເພິ່ນຄິດວ່າຊິດຶງນັກທ່ອງທ່ຽວນະມາທ່ຽວປະເທດເຈົ້າຂອງ ແລ້ວກໍໃຫ້ນັກທ່ອງທ່ຽວນະບໍ່ມາທ່ຽວໄທເນາະ. ມັນເປັນໄປບໍ່ໄດ້ທຸກຄົນ. ເລື່ອງຄວາມເປັນລະບຽບຮຽບຮ້ອຍ ແລະ ການຈັດສັນງານນີ້ ປະເທດໄທມັນຢູ່ຕ່າງຟ້າກັບດິນເນາະ. ຄືປະເທດໄທນີ້ເພິ່ນໄປຮອດໃສແລ້ວເນາະ, ການຈັດສັນສິ່ງຕ່າງໆເນາະທຸກຄົນ, ແຕ່ລະໜ່ວຍງານ ແຕ່ລະພາກສ່ວນນີ້ ການເດີນທາງກໍໄປມາງ່າຍເນາະ. ແມ່ນແທ້ໃດ໋. ນີ້ສົມມຸດວ່າຢູ່ໃນເຂດກຸງເທບເນາະ, ຕ່າງຊາດເພິ່ນຊິມາທ່ຽວເນາະ, ສາມາດນັ່ງລົດໄຟຟ້າໄດ້. ນີ້ຄືຂໍ້ດີເນາະທຸກຄົນ. ເປັນຫຍັງມັນຈຶ່ງງ່າຍ? ໃນມຸມມອງບ່າວພອນຄິດວ່າ ຖ້າໄປທາງພາກພື້ນດິນ ຫຼືວ່າລົດທົ່ວໄປນີ້ ມັນຊິຕິດເນາະ ພໍ່ແມ່ພີ່ນ້ອງ. ລົດໄຟຟ້າອາດຈະລໍຄິວໜ້ອຍ ແຕ່ວ່າກະບໍ່ສັບສົນວຸ່ນວາຍ ເພາະວ່າຄົນໄທນີ້ເພິ່ນມີກົດລະບຽບ ຊຶ່ງການຂຶ້ນລົດປະເທດໄທນີ້ກະຊິບໍ່ຄືປະເທດອື່ນເນາະ, ເພິ່ນຊິບໍ່ແຍ່ງກັນຂຶ້ນ. ນີ້ຄືຂໍ້ດີ. ບ່າວພອນສັງເກດໄດ໋ ເວລາຍ່າງຕໍ່ຄິວນີ້ ຄົນຢືນກ່ອນນີ້ເຂົາຊິບໍ່ຂຶ້ນເນາະ, ເພິ່ນຊິໃຫ້ຄົນລົງມາກ່ອນ ແລ້ວເພິ່ນຊິຍ່າງຂຶ້ນ ແລ້ວຂະຫຍັບໄປ ພໍຮູ້ສຶກມັນເຕັມນີ້ ຄົນຢູ່ຂ້າງໜ້າເພິ່ນຊິຈຶກໂລດ. ນີ້ຄືຄວາມອົດທົນລໍຕໍ່ຄິວກັນໄດ້ເນາະ. ປະເທດໄທນີ້ສຸດຍອດເລື່ອງການມີນ້ຳໃຈເນາະ. ນີ້ແຫຼະທີ່ບ່າວພອນວ່າ ການເດີນທາງຢູ່ປະເທດໄທນີ້ ມາຫຼິ້ນສົງການປະເທດໄທນີ້ ມັນສະດວກສະບາຍ ເພາະມັນມີລົດໄຟຟ້າເນາະ. ຖ້າຄົນຢູ່ຫັ້ນຢູ່ນີ້ ທຸກວັນນີ້ລົດໄຟຟ້າເພິ່ນກໍມີຫຼາຍສາຍ ຫຼາຍສາຂາ ຫຼາຍສ່ວນເນາະ, ແຕ່ບ່າວພອນກະບໍ່ຮູ້ທຸກສາຂາດອກ. ແຕ່ວ່າກໍຍອມຮັບວ່າປະເທດໄທນີ້ເດີນທາງສະດວກສະບາຍ ໄປງ່າຍມາງ່າຍເນາະ. ບັດນີ້ເປັນຫຍັງມັນຈຶ່ງ ຕ່າງຊາດຈຶ່ງມາທ່ຽວໄທ? ສົມມຸດວ່າ ອ້າວ ເຈົ້າຢູ່ອີກເຂດໜຶ່ງ ຂຶ້ນລົດໄຟຟ້ານີ້ ມັນຊິໄວເດ້ ເພາະຖ້າມາທ່ຽວສີລົມມັນກະຊິໄວ ເພາະວ່າອາດຈະລໍຄິວນິດໜຶ່ງ ແຕ່ວ່າລົດໄຟຟ້າມັນສາມາດບັນຈຸໄດ້ຫຼາຍເນາະທຸກຄົນ. ນີ້ບັນຈຸໄດ້ຫຼາຍ. ຖ້າເປັນທີ່ອື່ນນະ ຂ້ອຍວ່ານີ້ ເພື່ອຊິໄດ້ມາຫຼິ້ນບໍ່ຄ່ຳບໍ? ຄົນຫຼາຍແທ້ໃດ໋. ຂະໜາດຢູ່ໄທນີ້ ຖະໜົນຫົນທາງນີ້ຫຼາຍເລນເດ້ນີ້. ຖ້າຖະໜົນສອງເລນຄືເພື່ອນບ້ານນີ້ ຕາຍແລ້ວ ລົດຕິດ ຫາງແຖວ ຫົວແຖວ ບໍ່ເປັນ 2-3 ກິໂລບໍ່ ພໍ່ແມ່ພີ່ນ້ອງ. ອັນນີ້ຂະໜາດປະເທດໄທເພິ່ນແບ່ງແຍກເນາະ, ອັນນີ້ຄືວິ່ງເຂົ້າວິ່ງອອກເນາະ. ນີ້ຖືວ່າໄວແຮງເນາະ, ຖ້າເປັນປະເທດອື່ນບໍ່ໄດ້ຫຼິ້ນນະແບບນີ້ ຖ້າຈັດໃຫຍ່ຈັດອະລັງການແບບໄທນີ້. ນັ້ນແຫຼະ ປະເທດໄທ ສັກກະຍະພາບປະເທດເພິ່ນນະ ມັນເຮັດໄດ້ ມັນສາມາດເຮັດໄດ້, ຈັດງານຈັດໃຫຍ່ຈັດອະລັງການກໍເຮັດໄດ້, ງົບປະມານເຖິງເນາະ, ປະເທດເພິ່ນພັດທະນາຈະເລີນເນາະ, ເງິນທຶນງົບປະມານສູງ, ປະຊາຊົນເພິ່ນກະຊ່ວຍຊັບພອດ ຫຼືວ່າເສພາສອກພາສີ. ນີ້ຄືການພັດທະນາປະເທດຊາດເພິ່ນເນາະ. ປະຊາຊົນເພິ່ນພັດທະນາ ແລ້ວກະສາມາດຕໍ່ຍອດໄດ້ງ່າຍເນາະ, ເຮັດຫຍັງກະງ່າຍ ເພາະວ່າທຸກສິ່ງທຸກຢ່າງມັນເປັນອັນໜຶ່ງອັນດຽວກັນເນາະ ພໍ່ແມ່ພີ່ນ້ອງ. ບາດນີ້ການຈັດສັນງານທຸກສິ່ງທຸກຢ່າງເພິ່ນກະມີໃຫ້ທຸກຢ່າງ, ນ້ຳເພິ່ນກະບໍ່ໃຊ້ນ້ຳສົກກະປົກ. ແລ້ວກະການຫຼິ້ນການຫຍັງເພິ່ນກະມີກົດລະບຽບຂໍ້ຫ້າມທຸກສິ່ງທຸກຢ່າງ ເພິ່ນຂຽນໄວ້ເບິດກ່ອນຊິເຂົ້າງານເນາະທຸກຄົນ. ຝຣັ່ງນີ້ ໂອ້ຍ ຕິດໃຈຄັກເນາະ, ເຕັ້ນໝໍລຳເລີຍຝຣັ່ງເນາະ. ບ່າວພອນເຫັນຝຣັ່ງເຕັ້ນ ໂອ້ເນາະ, ຝຣັ່ງຊິເອົາໄປເອົາມາຊິມາເຕັມຢູ່ປະເທດໄທນີ້ແຫຼະເນາະ, ມັກໃນນ້ຳໃຈ ແລະ ຄວາມເປັນລະບຽບ ແລະ ອັນດີງາມຂອງປະເທດໄທເນາະ. ຝຣັ່ງເພິ່ນກະຕິດໃຈ ບາດນີ້ກະຫຼັ່ງໄຫຼມາທ່ຽວປະເທດໄທ ພໍ່ແມ່ພີ່ນ້ອງເອີຍ, ຈະແມ່ນຄັກ ປະເທດໄທເຮົາຄັກໆໆ ທຸກຄົນເອີຍ. ບາດນັ້ນເພື່ອນບ້ານເອົາມາເຄມມາຫຍັງ ມັນເຮັດບໍ່ໄດ້ທຸກຄົນເນາະ, ເພື່ອນບ້ານເຮັດບໍ່ໄດ້ ເພາະວ່າສັກກະຍະພາບບໍ່ເທົ່າປະເທດໄທເນາະ. ອັນນີ້ເຈົ້າຊິເຮັດແນວໃດກໍຢ່າເນາະ, ມັນເຮັດສູ້ປະເທດໄທບໍ່ໄດ້ເນາະທຸກຄົນ. ເພາະສະນັ້ນບໍ່ຕ້ອງຄຽມເນາະ, ເຮົາຕ້ອງໄປພັດທະນາເຮົາເອງໃຫ້ມັນດີກ່ອນ ຄ່ອຍຊິມາເຮັດຄືປະເທດອື່ນເນາະ. ຕົ້ນທຶນໃນການຈັດສັນ ຫຼືກໍວ່າສະຖານທີ່ຕ່າງໆ ເຮົາຕ້ອງເຮັດໃຫ້ມັນໄດ້ຄືປະເທດໄທ, ຊຶ່ງອີກ 10-20 ປີ ຈັກຊິເຮັດໄດ້ຄືປະເທດໄທຫຼືບໍ່ເນາະ. ປະເທດໄທເພິ່ນພັດທະນາແບບກ້າວກະໂດດເນາະ, ມັນຍາກເດ້ທຸກຄົນ. ເບິ່ງນັກທ່ອງທ່ຽວນະ, ປີໜຶ່ງເຂົ້າມາຈັກລ້ານຄົນເນາະ, ສະເພາະສົງການເຂົ້າມາເປັນເທົ່າໃດແສນຄົນ. ເພື່ອນບ້ານເຮົາຊິຕາມທັນບໍ່ແບບນີ້? ມັນເປັນໄປບໍ່ໄດ້ເນາະທຸກຄົນ, ຍາກເນາະ. ຄົນໄທນີ້ໂຫຄິດດີເນາະ, ການຈັດສັນດີ, ແນວຄິດການພັດທະນາດີເນາະ, ການຮຽນ ມັນກໍມີຜົນຢູ່ເນາະທຸກຄົນ. ເພາະຄົນໄທຍຸກໃໝ່ແຮງເກັ່ງ, ຄົນຍຸກເກົ່າກໍເກັ່ງ, ຍຸກໃໝ່ແຮງເກັ່ງ, ລູກຫຼານກໍຮຽນລະດັບອິນຕອກອິນເຕີ. ນີ້ແຫຼະ ປະເທດໄທເພິ່ນຈຶ່ງມີມາລະຢອກມາລະຍາດໃນການເວົ້າການຄຸຍທຸກສິ່ງທຸກຢ່າງເນາະ. ປະເທດຂະເໝນຊິເອົາຫຍັງມາສູ້ປະເທດໄທ? ມັນບໍ່ໄດ້ເນາະ, ມັນເຮັດບໍ່ໄດ້ຄືປະເທດໄທດອກ ພໍ່ແມ່ພີ່ນ້ອງ. ໄດ້ແຕ່ຄຽມເນາະ, ໄດ້ແຕ່ໄປຫາກັອບຫາຫັ້ນນີ້ ມາກັອບມາເຮັດວ່າເປັນຂອງປະເທດຕົວເອງໄດ້ສ່ຳນັ້ນເນາະ. ຊຶ່ງຖ້າຊິເຮັດຄືປະເທດໄທມັນເຮັດບໍ່ໄດ້ເນາະ. ປະເທດໄທນີ້ຄືຂອງຈິງເນາະ, ປີນີ້ນີ້ເພິ່ນຈັດຊ່ຳນີ້ເນາະ, ປີໜ້ານີ້ຊິຈັດກວ່ານີ້ອີກເນາະ. ຮະ ກຸນຂະແມຊິນຳທັນບໍ່ບາດນີ້? ປະເທດໄທເພິ່ນຊິຈັດໃຫຍ່ຂຶ້ນໄປຕະຫຼອດເດ້, ຈັດໃຫຍ່ຂຶ້ນໄປເລື້ອຍໆເນາະ. ປີນີ້ຊ່ຳນີ້ ປີໜ້າກວ່ານີ້ອີກ, ນັກທ່ອງທ່ຽວແຮງຊິມາຫຼາຍບາດນີ້. ເຮັດໄດ້ເງິນເຂົ້າປະເທດກໍຫຼາຍ, ການພັດທະນາກໍໄວເນາະທຸກຄົນ. ສຸດຍອດອີ່ຫຼີເນາະ. ປາດໂທ້ ບ່າວພອນມາເຫັນ ບ່າວພອນຍັງຕິດໃຈປະເທດໄທເລີຍເນາະ. ບໍ່ຢາກກັບຮອດບ້ານທຸກຄົນ, ຢາກຢູ່ປະເທດໄທແລ້ວບາດນີ້. ການເດີນທາງກໍສະດວກໄດ໋ປະເທດໄທເນາະ. ຖ້າໃຜແບບວ່າບໍ່ລົງບໍ່ລີບນີ້ ໄປໃສນີ້ສະດວກສະບາຍໄດ໋ປະເທດໄທ, ຖ້າບໍ່ໃຈຮ້ອນ ກະເວລາດີໆເນາະ, ຖ້າບໍ່ລີບບໍ່ຫຍັງນີ້ ໂອ້ເນາະ. ບາງຄົນກໍໃຈຮ້ອນ. ເປັນຫຍັງຈຶ່ງໃຈຮ້ອນ? ບ່າວພອນກໍເຂົ້າໃຈນະ ເພາະວ່າຄົນໄທບາງຄົນເກີດມາກະຢູ່ໃນແຕ່ປະເທດຕົວເອງ ເພາະວ່າມັນກໍເລີຍ ການພັດທະນາມັນໄປໄກ ແຕ່ເຮົາບໍ່ຮູ້ວ່າປະເທດເພື່ອນບ້ານຍັງພັດທະນາບໍ່ເທົ່າປະເທດຕົວເອງ. ບາງຄົນກໍມອງວ່າປະເທດຕົວເອງຍັງກຳລັງພັດທະນາ ແຕ່ຄວາມຈິງມັນບໍ່ແມ່ນເນາະທຸກຄົນ. ປະເທດໄທມັນໄປຮອດໃສແລ້ວ ພັດທະນາໄປໄກແລ້ວເນາະ. ອັນນີ້ຄືຈາກໃຈບ່າວພອນເລີຍ ປະເທດໄທນີ້ໄປໄກແຮງໆເນາະທຸກຄົນ. ພັດທະນາທຸກສິ່ງທຸກຢ່າງ ເບິ່ງຕຶກເບິ່ງຫຍັງ ລົດໄຟຟ້ອງໄຟຟ້າຫຍັງ ສ້າງກະທຶກກະທຶກນຶກນອງ ພັດທະນາແບບກະສູດເລີຍເນາະ. ອີກ 10-20 ປີເພື່ອນບ້ານນະ ຈັກຊິມາເຖິງປະເທດໄທປັດຈຸບັນນີ້ຫຼືບໍ່ເນາະ. ເພາະສະນັ້ນປະເທດຂະເໝນນະບໍ່ຕ້ອງຫ່ວງດອກທຸກຄົນເນາະ ເຄມໄປກໍເທົ່ານັ້ນເນາະ. ຂອງຈິງມັນກໍຄືຂອງຈິງເນາະ. ປະເທດໄທຄືນຳເບີວັນເດີ ພໍ່ແມ່ພີ່ນ້ອງເດີ. ສຸດຍອດ ສຸດຍອດ.